ຕັດພາບມາທີ່ບ່າວຝົນເນາະ ພໍ່ແມ່ພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ບ້ານອາຫັງ ເມືອງທ່າແຕງ ແຂວງເຊກອງ ຫຼືເປັນບ້ານນ້ອງກະເດີຍ ຫຼືວ່ານ້ອງບອງ ນ້ອງອຳພອນເນາະ ພໍ່ແມ່ພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ບ້ານນ້ອງກະເດີຍ ຊິມາຫາທາງນ້ອງເພິ່ນ ເພາະວ່າທາງນ້ອງເພິ່ນກໍຊິຂຶ້ນບ້ານໃໝ່. ທາງບ່າວຝົນ ແລ້ວກໍທີມງານກໍຊິໄດ້ມາສະແດງຄວາມຍິນດີກັບນ້ອງເພິ່ນເນາະ ແລ້ວກໍໄດ້ມາມອບເຮືອນໃຫ້ນ້ອງເພິ່ນ. ແຕ່ວ່າຕອນນີ້ກໍກຳລັງຖ້າທີມງານມາບໍ່ທັນຄົບເນາະ. ບ່າວຝົນກັບບ່າວເຈັບກໍໄດ້ເດີນທາງມາກ່ອນ. ເອົາ ໂອເຄ ກ່ອນຈະໄປຫານ້ອງເພິ່ນກໍກາບທັກທາຍສະບາຍດີປີໃໝ່ເດີ. ປີໃໝ່ນີ້ຂໍໃຫ້ທຸກຄົນຈົ່ງຢູ່ເຢັນເປັນສຸກເດີ, ສຸກກາຍສຸກໃຈ, ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເນາະ. ບໍ່ຢູ່ໃນ ແລະກະຕ່າງປະເທດທີ່ເຂົ້າມາເບິ່ງຊ່ອງຂອງບ່າວຝົນເນາະ. ບ່າວຝົນກໍຂໍອວຍພອນປີໃໝ່ນີ້ໃຫ້ທຸກໆຄົນ ຈົ່ງເຈີແຕ່ຄວາມດີ ເຈີແຕ່ສິ່ງດີໆ. ມື້ນີ້ກໍເປັນມື້ໃໝ່ ວັນໃໝ່ ເດືອນໃໝ່ ປີໃໝ່ເນາະພີ່ນ້ອງ. ຂໍໃຫ້ທຸກຄົນເຈີແຕ່ສິ່ງໃໝ່ໆ ສິ່ງດີໆເຂົ້າມາໃນຊີວິດ. ສິ່ງໃດທີ່ມັນບໍ່ດີກໍໃຫ້ໄປກັບປີເກົ່າເດີພີ່ນ້ອງເດີ. ສະບາຍດີປີໃໝ່ເບິດສູ່ຜູ້ສູ່ຄົນ. ເອົ້າ ບ່າວຝົນກໍຊິໄປຫາທາງນ້ອງກະເດີຍເພິ່ນເນາະພີ່ນ້ອງ. ເພາະທາງບ່າວເຈັບກໍນັ່ງຖ້າຢູ່ເທິງພຸ້ນແຫຼະ. ດຽວບ່າວຝົນກໍຊິຖ່າຍບັນຍາກາດ ຫຼືວ່າພາບບັນຍາກາດໃນການຂຶ້ນບ້ານໃໝ່. ໂທ້ ພີ່ນ້ອງ ສະບາຍດີເດີ ເດີ ເດີ ສະບາຍດີ ສະບາຍດີ ເດີ ເດີ. ບັນຍາກາດເນາະ ຢູ່ທີ່ບ້ານນ້ອງກະເດີຍພີ່ນ້ອງ. ງານມື້ນີ້ກໍເປັນມື້ງາມຍາມດີເນາະ ມື້ຂຶ້ນບ້ານໃໝ່ທາງນ້ອງເພິ່ນ. ທາງບ່າວຝົນກໍມາສະແດງຄວາມຍິນດີນະພີ່ນ້ອງ. ຕອນນີ້ນ້ອງເພິ່ນກໍຢູ່ຂ້າງໃນ. ສະບາຍດີເດີນ້ອງເດີ. ສະບາຍດີເນາະ. ສະບາຍດີນະບ່າວຝົນ, ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີສະຫວັດດີເບິດສູ່ຜູ້ສູ່ຄົນເດີ. ໂດຍ ປ້າ ບັນຍາກາດກະຄຶກຄື້ນເນາະພີ່ນ້ອງ, ຄົນເຕັມຢູ່. ພີ່ນ້ອງທາງນ້ອງກະເດີຍເພິ່ນມາສະແດງ. ສະບາຍດີເດີ ໂດຍ ສະບາຍດີເດີ. ສະບາຍດີບໍ່ເຈັບ ມາດົນແລ້ວບໍ່? ມານຳກັນເນາະ ບ່າວຝົນກັບບໍ່ເຈັບ. ໂດຍ ໂດຍ ໂດຍ. ບັນຍາກາດກະທຳມະດາເນາະ ທາງເຮືອນນ້ອງກະເດີຍ ແຂກຄົນກະພໍປະມານ ຊິວ່າຄົນຫຼາຍບໍ່ກະບໍ່. ຈັກຄົນເຊີນແຂກພີ່ນ້ອງມາຍິນດີ? ກະວ່າຈັກຄົນ ຮູ້ຢູ່ບໍ່? ບໍ່. ພໍເຊີນ ຜູ້ດີແລ້ວສ່ຳນີ້ ຊິວ່າຄົນຫຼາຍກໍບໍ່ເນາະ ບໍ່ເຈັບເນາະ. ກໍບາງຄົນເມືອກໍມີ. ແມ່ນ ເຂົາເມືອນຳ ເພາະວ່າມາສະແດງຄວາມຍິນດີແລ້ວກໍເມືອ. ທີ່ຈິງທາງບ້ານນີ້ເຂົາສາມັກຄີ ເຂົາຕ້ອງມາ ຢ້ານວ່າມາເບິດ. ເດີ ເດີ ເດີ. ແຕ່ວ່າເຂົາກໍເມືອແດ່ ກໍມາແດ່ຫັ້ນນະ ເພາະວ່າບ້ານບໍ່ໃຫຍ່ປານໃດນະ ເຂົາສາມັກຄີກັນ. ເດີ. ເຂົາມາຊ່ອຍວຽກ ກິນເຂົ້າແລ້ວກໍເມືອ. ໂອ້ ເຂົາມາຊ່ອຍວຽກ. ໂດຍ. ກິນເຂົ້າແລ້ວກໍເມືອ. ເພາະວ່າແຂກ ກິນແລ້ວຢາກ ພໍຢູ່ບໍ່? ໂດຍ. ເປັນນຳຄົນມັນກໍເດີ ມັນຈັ່ງເປັນເບິດສອງ. ພໍບໍ່ຂອງກິນຂອງຢາ? ພໍ. ພໍບໍ່? ໂດຍ. ທີມງານ ພໍ. ທີມງານບໍ່ຕ້ອງກິນ. ນ້ອງກະເດີຍເພິ່ນໂທມາບອກ. ໂດຍ. ໂທມາບອກເຮົາ ເຮົາວ່າເປະຕະ ໂທມາຫຍັງ? ຫຍອກນະ ເພິ່ນວ່າມານະ. ບໍ່ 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 ຕັດໃຈ. ທີ່ແທ້ບ່າວຝົນກັບບ່າວເຈັບຢູ່ນຳກັນແຫຼະຕອນນັ້ນ. ໂດຍ. ຕອນນ້ອງກະເດີຍໂທ. ຫາຍບໍ່? ຮະ? ນ້ອງຄິດແນວໃດຕອນອ້າຍເຫັນຕອນນັ້ນ? ຄິດແນວໃດ? ແບບວ່າອ້າຍຕັດສາຍຖິ້ມນະ ເພາະວ່າກຳລັງຊິອອກມາແລ້ວ. ແລ້ວກະວັນນະປະຄາວຽກ. ວ່າອ້າຍຫາຍບໍ່? ບໍ່ ແບບກະບາງນະບ່າວຕູນແຫຼະ ນະບ່າວຕູນບອກວ່າ ບອກແລ້ວ ແຕ່ກະເພື່ອຄວາມໝັ້ນໃຈ. ບໍ່ໝັ້ນໃຈກໍໂທອີກ. ແຕ່ວ່າໄດ້ຍິນອ້າຍເວົ້າແບບນັ້ນນີ້ ຄວາມຮູ້ສຶກຕອນນັ້ນ ນ້ຳຕາຊຶມແລ້ວເນາະ. ບໍ່ ຮູ້ຢູ່ວ່າບໍ່ເຈັບຫຍອກ ຫຼືວ່າເວົ້າຄວາມຈິງຕອນນັ້ນ? ຮູ້ ວ່າບໍ່ເຈັບເປັນຄົນມັກຫຍອກແດ່ ຫຍອກ. ຄັນເຮົາຊິບໍ່ໄປແທ້ ເຮົາຊິບໍ່ຮັບສາຍເລີຍ. ເຮົາກໍວ່າມີຄາວຽກຄາງານ ອັນນີ້ໂດນຕັດຖິ້ມຫັ້ນນະ ເຊີໄພຣສ໌ຫັ້ນນະ ແຕ່ບໍ່ມີຫຍັງໃຫ້ຄືເກົ່າ ມາແຕ່ໂຕ ມາສະແດງຄວາມຍິນດີ ສະແດງຄວາມຍິນດີຫັ້ນແຫຼະ. ເຮົາບໍ່ມີຫຍັງ ບໍ່ໄດ້ຜູກແຂນບໍ່? ບໍ່. ເຮົາຜູກຄໍຜູກແຂນ ດີແລ້ວ ເຮັດພໍມັນແລ້ວ ເຮັດແລ້ວຂອງເນາະ. ໂດຍ. ເພາະວ່າທາງເພິ່ນກໍຈຸດປະສົງຫຼັກໆ ກໍຄືຢາກຂຶ້ນໃຫ້ມັນແລ້ວ ແລ້ວກໍຊິໄດ້ປິ່ນປົວນ້ອງເພິ່ນເດ້. ເພາະວ່າຄວາມເຊື່ອຖືທາງເຮົາຫັ້ນ ຄັນບໍ່ຂຶ້ນເຮືອນ ຫຼືວ່າບໍ່ແປງຮີດ ທ່ານໝໍເພິ່ນກໍຈະບໍ່ເຫັນພະຍາດ ປະມານນີ້ແຫຼະ ປົວບໍ່ໄດ້ເພິ່ນວ່າ. ບາງເທື່ອ FC ກໍບໍ່ເຂົ້າໃຈ ແມ່ນ ແຕ່ວ່າຜູ້ໃຫຍ່ພາຖືນະ ແມ່ນ ເຮົາຊິບໍ່ຖືມັນກໍບໍ່ໄດ້. ເຮົາກໍຕ້ອງຢູ່ໃນກອບນະ ແມ່ນ ມັນ ຢູ່ບ້ານດຽວ ຖືຮຽດດຽວກັບເພິ່ນນັ້ນແຫຼະ. ຈັ່ງໃດເຮັດຫຍັງກໍຕ້ອງເຮັດ ຄັນບອກກໍຊິໄລ່ພຸ້ນແຫຼະ ໄປຢູ່ທາງ ຢູ່ຜູ້ດຽວເນາະ. ຕອນນີ້ກໍກຳລັງລໍຖ້າທີມງານ ເຮົາກໍກຳລັງມາຮອດນີ້ແຫຼະ ກໍບໍ່ເຈັບ. ນ້ອງກະເດີຍຊິໄປຮັບແຂກຄົນບໍ່? ບໍ່ຄາບໍ່? ບໍ່. ຄັນວ່າຊິໄປຮັບແຂກກໍໄປ ອ້າຍຊິຖ້າຢູ່ນີ້. ເຂົາກິນແລ້ວ. ໄດ້ຊື້ຫຍັງໃຫ້ເພິ່ນກິນ? ເຂົ້າປຸ້ນມີບໍ່? ມີແຕ່ຊີ້ນງົວ. ຊີ້ນງົວ. ໂດຍ. ງົວນ້ອຍບໍ່? ໂດຍ. ນີ້ ເຮັດພໍຕາມກຳລັງເຮົາ ກໍຄືອ້າຍເວົ້າຫັ້ນແຫຼະ ບໍ່ພໍແລ້ວບໍ່ຕ້ອງໄປຕິດໜີ້ຕິດສິນຜູ້ອື່ນ. ໂດຍ. ມັນຊິຍາກເຮົາຕາມຫຼັງ. ນີ້ ຕອນນີ້ກໍກຳລັງລໍຖ້າທີມງານເນາະ ແລ້ວກໍມີແຕ່ວ່າຝົນກໍຊິໄປເອົາເຂົ້າທາງຜູ້ໃຫຍ່ໃຈບຸນ ຝາກໃຫ້ນ້ອງກະເດີຍ ຝາກເງິນໃຫ້ບ່າວຝົນ ແລ້ວກໍໄປຊື້ເຂົ້າໃຫ້ນ້ອງກະເດີຍແຕ່ດົນແລ້ວພີ່ນ້ອງ ພຸ້ນແຫຼະ. ແຕ່ວ່າບ່າວຝົນ ແລ້ວກໍບາງມື້ບ່າວຝົນກໍຄາວຽກ ກໍເລີຍບໍ່ໄດ້ມາຫາທາງນ້ອງເພິ່ນ. ມື້ນີ້ກໍເປັນມື້ໂອກາດດີຊັ້ນຊະ ກໍເລີຍໄດ້ຊື້ເຂົ້າມາຝາກນ້ອງເພິ່ນສອບໜຶ່ງເນາະ ຫຼືວ່າເປົາໜຶ່ງຫັ້ນແຫຼະ. ດຽວບ່າວຝົນກໍຊິໄປແບກເອົາຢູ່ລົດພຸ້ນແຫຼະ ໄປເອົາເຂົ້າໃຫ້ນ້ອງເພິ່ນ. ຖ້າຢູ່ນີ້ກ່ອນເດີນ້ອງເດີ. ປະເລີຍ ບໍ່ເຈັບ. ຖ່າຍບັນຍາກາດຢູ່ ບໍ່ເຈັບ ຢູ່ເຮືອນນ້ອງກະເດີຍ. ແມ່ນ້ອງກະເດີຍຫັ້ນ ໂດຍ. ເບິ່ງຕົວເອງເດີໃນກ້ອງ ໃນຢູທູບຫັ້ນແຫຼະ. ນີ້ຄົນບ້ານເຮົານີ້. ໂອ້ຍ ຮູ້ສຶກວ່າບ່າວເຈັບນີ້ຫຼໍ່ກວ່າເກົ່າ ໃສ່ຊົງນີ້ ຊົງຜົມແຕ່ງ ໝວກ ໄຫວບໍ່ 50 ໂລຕອນນີ້? ລົ້ມລະເນລະນາດ. ອີ່ຫຍັງນີ້? ຂີ້ກາເຟ. ໂອ້ ກາຍວ່າຊິມັນຢູ່ບໍ່? ອໍ ເປື້ອນເບິດເລີຍ. ເຈົ້າຕ້ອງໃຫ້ອັນນີ້ເຕັງບ່າເດີ. ໂດຍໆໆ. ເປື້ອນເບິດເລີຍທາງນັ້ນ. ຂໍໂທດເດີ ບໍ່ຝົນຄິດອີ່ຫຍັງ ບໍ່ແມ່ນ ບໍ່ ມັນແບບມັນມື່ນ ມື້ຄືນນີ້ ມັນມື່ນ ບໍ່ໄດ້ກິນ ເປັນປາ. ໂອ້ ຮູ້ສຶກວ່າບໍ່ໄດ້ ໜ້າຈະໄດ້ຢູ່ ໜັກ ໜັກ. ເປັນຫຍັງຄືບໍ່ຝົນ ປົກກະຕິໄດ້ນະສ່ຳນີ້ ມື້ນີ້ຮູ້ສຶກວ່າບໍ່ໄດ້? ບໍ່ຮູ້ຄືກັນເດ້ ໄດ້ຢູ່ ໄປ. ນອນເດິກບໍ່ຈັກ ເຮົານອນ 1 ໂມງມື້ຄືນ ແຕ່ວ່າບໍ່ໄດ້ກິນ 12. 1 ໂມງ 1 ໂມງ. ແມ່ນ ນອນເດິກ ແນ່ 1 ໂມງປາຍ. ໄປ ເມື່ອຍ ບໍ່ທັນໄດ້ແບກໄດ້ເມື່ອຍກ່ອນ. ໂອ້ ໂອ້ ຕາຍ ເປື້ອນເບິດ ປັດເບິດ. ເອົາເດີ ໄປ ເອົາເດີ. ຂ້ອຍບອກແລ້ວ ຂ້ອຍເຕືອນຫຼາຍເທື່ອແລ້ວ. ຍ່າງຊື່ໆນະ ບ່າວຝົນ. ຮະ? ຍ່າງແບບຊື່ໆ ຕົງໆ. ຕົງໃດ ມັນໜັກນີ້ ມັນແບກອັນນີ້ເດ້. ປານນັ້ນວ່າຢາກໄດ້ເມຍ ແບກເຂົ້າບໍ່ໄດ້. ເອົາໄປໃສນີ້ນ້ອງເດີ ຢູ່ນີ້ເນາະ ບ່ອນນີ້ກໍໄດ້ ບ່ອນນີ້ກ່ອນຫວາ ຢູ່ນີ້ ໄວໆໆ. ທາງນີ້ຊິຕາຍເລີຍ ແບກກະໂລກ ພີ່ນ້ອງເອີຍ. ໜັກ ຮູ້ສຶກວ່າໜັກເຕີບເດີ. ເອົາກໍເດີ. ຂຶ້ນມາບໍ່? ນີ້ ນັ່ງນີ້ ພໍດີສ່ຳນີ້. ແລ້ວກໍ ນັ່ງຢູ່ຊາດກໍໄດ້ວ່າ ໄດ້ແລ້ວ ຢູ່ເຮືອນເຮົາກໍນັ່ງໃນນີ້ແຫຼະ. ເປື້ອນເລັກນ້ອຍຂຶ້ນ. ຊິບໍ່ຟ້າວເວົ້າເນາະ ຍັງເມື່ອຍຢູ່ ຕອນນີ້ຮູ້ສຶກສັ່ນ ສັ່ນເລີຍດຽວນີ້. ອັນນີ້ກໍເປັນເຂົ້າຂອງອ້າຍ ຫຼືວ່າຂອງຜູ້ໃຫຍ່ໃຈບຸນ ອ້າຍຄອນ ທີ່ວ່າເຄີຍໄດ້ຊ່ອຍເຫຼືອທາງນ້ອງກະເດີຍຫັ້ນນະ. ລາວຝາກເງິນທາງບ່າວຝົນແຕ່ດົນນະ ແຕ່ຊຸດທີ່ບ່າວຝົນເອົາເງິນມາໃຫ້ຫັ້ນແຫຼະ ແຕ່ຕອນນັ້ນ ແຕ່ວ່າບ່າວຝົນ ໂດຍ ບໍ່ມີໂອກາດມາຫາທາງນ້ອງເພິ່ນ. ມື້ນີ້ມີໂອກາດ ບ່າວຝົນກໍເລີຍໄດ້ມາມອບເຂົ້າໃຫ້ຄອນ ເພິ່ນໂອນເງິນມາໃຫ້ທາງບ່າວຝົນ ຫຼືວ່າໃຫ້ບ່າວຝົນເປັນສະພານບຸນເນາະ. ເຂົ້າເປົາໜຶ່ງ ລວມກັບເງິນຫັ້ນແຫຼະ ແຕ່ວ່າເງິນບ່າວຝົນກໍໄດ້ມອບໃຫ້ນ້ອງເປັນທີ່ຮຽບຮ້ອຍແລ້ວ. ໂດຍ. ຮູ້ຢູ່ຕິອ້າຍເພິ່ນ? ຮູ້ ຍັງຈື່ຢູ່ເນາະ. ໂດຍ. ອ້າຍຄອນ ແລ້ວກໍແມ່ພອນ ແມ່ນອ້າຍຄອນ ແລ້ວກໍເອື້ອຍພອນ ພຸດທະເກສອນ. ມີແຕ່ວ່າໃຫ້ນ້ອງຂອບໃຈທາງອ້າຍເພິ່ນ. ໂດຍ ກ່ອນອື່ນໝົດນ້ອງກໍຂໍຂອບອົກຂອບຄຸນທາງອ້າຍຄອນ ແລ້ວກໍເອື້ອຍພອນ ພຸດທະເກສອນຫຼາຍໆເດີ ທີ່ຊື້ເຂົ້າມາໃຫ້ນ້ອງ. ຂໍໃຫ້ອ້າຍຄອນ ແລະ ເອື້ອຍພອນ ຈົ່ງມີສຸຂະພາບຮ່າງກາຍແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ຂໍໃຫ້ຮັ່ງໃຫ້ມີ, ຂໍໃຫ້ລ່ຳໃຫ້ລວຍ, ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ. ຢ່າເຈັບຢ່າຈົນພ້ອມຄອບຄຄົວເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ, ນອນຫຼັບກໍຂໍໃຫ້ໄດ້ເງິນໝື່ນ, ນອນຕື່ນກໍຂໍໃຫ້ໄດ້ເງິນແສນ, ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານ, ຍ່າງເລາະບ້ານກໍຂໍໃຫ້ເປັນມະຫາເສດຖີເດີ. ສາທຸ. ໂດຍ ສາທຸ. ທີ່ຈິງຫັ້ນ ເຂົ້າອັນນີ້ກໍຄືເວົ້າຕາມຄວາມຕ້ອງຕັ້ງໃຈຂອງອ້າຍເພິ່ນ ກໍຄືມາມອບກ່ອນຊິຂຶ້ນບ້ານໃໝ່ຫັ້ນແຫຼະ ເພາະວ່າຢ້ານນ້ອງບໍ່ມີເຂົ້າຫັ້ນນະ ຢ້ານເຂົ້າບໍ່ພໍ. ແຕ່ວ່າບ່າວຝົນກໍໄດ້ໂທຫາທາງນ້ອງລະວານນີ້. ໂດຍ. ນ້ອງເພິ່ນກໍມີຢູ່ ອ້າຍເພິ່ນວ່າ ເຂົ້າຊິວ່າຫຼາຍບໍ່ກໍບໍ່ຫຼາຍ ແຕ່ວ່າກໍສ່ຳເຮັດງານນີ້ມີຢູ່ ເພິ່ນວ່າ ມາມອບມື້ອື່ນກໍໄດ້ ເພິ່ນວ່າແນວນີ້. ບ່າວຝົນກໍຕັດສິນໃຈວ່ານີ້ ມາມອບຕອນເຊົ້າເອົາເນາະ ແລ້ວກໍຖືວ່າເປັນມື້ຂຶ້ນບ້ານໃໝ່ຫັ້ນແຫຼະ. ຍັງປວດຄໍຢູ່ຕອນນີ້. ຕອນນີ້ກໍທາງບ່າວຝົນກໍມາມອບເຂົ້າເປັນທີ່ຮຽບຮ້ອຍເນາະ. ກໍເລີຍເພິ່ນກໍ ສະບາຍດີເດີອ້າຍເດີ ມາກິນເຂົ້ານຳກັນ. ໃຫ້ມັນຮອດຄິວເຮົາເຖາະ ກິນເຂົ້າ ກິນເຂົ້າ. ລົມຊາຍກັບແມ່ໆບໍ່? ແມ່ ແມ່ເພັນ ແມ່ເພັນ ແມ່ເພັນ. ສະຫວັດດີແມ່ໆ. ສະບາຍດີເດີແມ່ໆ ຖ່າຍຄລິບຢູ່. ລົມຕະຫຼອດ. ທາງນ້ອງກໍເລີຍໄດ້ມາເສີບອາຫານເນາະພີ່ນ້ອງ ເພາະວ່າຝົນກັບບໍ່ເຈັບມາກ່ອນ ທັງສອງຄົນເຮົາກໍຫິວເຂົ້າ ກໍເລີຍກິນກ່ອນ. ມາອ້າຍກິນ. ເອົາຄົນສະຫວັນອັນນີ້ເດ້ ພໍປານນັ້ນ ຫາເຈົ້າບໍ່ເຫັນ ໃສ ຄິດວ່າກິນຢູ່ເຮືອນອ້າຍ ໄປເບິ່ງອັນບໍ່ເຫັນ ບໍ່ເຫັນ. ບໍ່ ເມື່ອດ່ວນເຮົາໄປຖ່າຍຄລິບ. ສະບາຍດີເດີ ສະບາຍດີປີໃໝ່. ວ່າເຮັດຢູ່ນັ້ນ ສອນແລ່ນມາ ສະບາຍດີປີໃໝ່ເດີ. ຄິດວ່າ ກິນນຳກັນ ກ່ອນຈັກຈອກ. ອາຫານເນາະ ຮະ ກາແຟ ກາແຟບໍ່? ເອີ້ນວ່າຫຍັງ ຜ້າເຊັດມື ມາ ກິນເຂົ້ານຳກັນເດີ ແມ່ເພັດເດີ ແລ້ວກະ FC ເບິດສູ່ຜູ້ສູ່ຄົນ. ຈິກເລີຍຕິ ອາຫານແຊບໆເນາະ ກະເລີຍ ມານ້ອງກິນມາ ມາພີ່ອະ ເອົາເລີຍ. ກິນ ກິນ ເອົາເລີຍ ນີ້ໄທກິນ ປາສາມັກຄີ ເອົາ ເບິ່ງ ເປີດກ່ອນ ຕົ້ມ ບໍ່ໄດ້ເຮັດນີ້ ບໍ່ໄດ້ໃນນີ້ບໍ່? ນີ້ແຫຼະ ນີ້ບໍ່? ນີ້ແຫຼະ. ຄິດວ່າຕຽງກັນມາ ແຊບເນາະ ສຸດຍອດຫຼາຍ. ປັບໝາກສິບ ລອງແລ້ວອັນນີ້ ອັນນີ້ປັບໝາກຊາວ. ຜູ້ນີ້ໄດ້ໃຜເຮັດ? ບໍ່ ຄັນໃຫ້ຄະແນນກໍໝາກສິບ. ໂອ້ ຫຼາຍນະ ອາຈານໃຫ້ໝາກສິບ ສິບທັງກ້ອງ ປະສົມຫັ້ນນະ ສີ່ຫ້າຄົນເຮັດນຳກັນນະ ຊ່ວຍກັນເຮັດເດ້. ໂອ້ ຜູ້ດຽວບໍ່ໄຫວດອກ ສ່ຳຊາຊິຊອຍ ສ່ຳຊາຊິເຮັດຊ່ວຍກັນຫັ້ນແຫຼະ. ຕອນຍັງຮຽນນີ້ບໍ່ຄ່ອຍ ຢູ່ 96 97 ຊາວ ຕອນຍັງຮຽນປະຖົມບໍ່ເຂົ້າໃຈເລີຍຄັບວ່າສິບທັງກ້ອງ ມາເອົາເຈັດ ເປັນໄງ ເອົາລອງບອກ ເນາະ ບໍ່ເພິ່ນບໍ່ເຂົ້າໃຈບໍ່? ສົ່ງໜ້າຕາຍ ເຕັມ 10. ໂອ້ ເຕັມ 10 ມ່ວນ. ເຕັມ 10 ນີ້ຈະໄດ້ເທົ່າໃດກໍຊິປານເຕີງ ແລ້ວ ສົງໜ້າຕາຍ. ເຂົ້າໃຈບໍ່? ເຂົ້າໃຈແລ້ວ ກຳລັງເຂົ້າໃຈຢູ່ນີ້ແຫຼະ. ແມ່ນບໍ່? ແມ່ນ. ຢ່າຕົວະນະ. ເອົ້າ ເຮົາບໍ່ໄດ້ສັງເກດປານນັ້ນ ເຈົ້າກໍເຫັນໝາກສິບເຮົາຜ່ານໆ ບໍ່ໄດ້ໃສ່ໃຈນະ. ໝາກສິບທັງກອງ ເອົາໃໝ່ເຕັມ 10. ນີ້ນະ ບໍ່ນະ ເຂົາເຈົ້າວ່າເບົາແລ້ວ. ເອົ້າ ເຮົາກິນ ບໍ່ໄຫວແລ້ວເຂົາວ່າ. ງາມ. ເອົາໂລດ ເອົາໂລດ ຕາມສະບາຍ. ມາເດີແມ່ເດີ. ຢຸດກ່ອນເນາະ ກິນກ່ອນ ມັນບໍ່ໄດ້ ຈັກໜ້ອຍບັດພວກນັ້ນມາກໍຊິຖ່າຍແລ້ວກໍແລ້ວເລີຍ. ພີ່ນ້ອງ ທາງພຸ້ນກໍກຳລັງກິນເຂົ້ານີ້ແຫຼະ ແຕ່ວ່າທາງບ່າວຝົນ ແລ້ວກໍບ່າວເຈັບກໍໄດ້ກິນເປັນທີ່ຮຽບຮ້ອຍ ແລ້ວກໍອີ່ມເນາະ. ຕອນນີ້ກໍກຳລັງນັ່ງຖ້າທີມງານ ແຕ່ວ່າທາງເຮົາ ທາງບ່າວເຈັບກໍຊິອອກເມືອກ່ອນ ມາແຕ່ເຊົ້າແລ້ວ ມາສະແດງຄວາມຍິນດີກັບນ້ອງກະເດີຍເພິ່ນ. ຍິນດີນຳເດີນ້ອງກະເດີຍເດີ ໄດ້ບ້ານໃໝ່ ໃຫ້ມີແຕ່ສິ່ງໃໝ່ໆເຂົ້າມາໃນຊີວິດ ໃນເຮືອນໃນຊານຫັ້ນແຫຼະ ໃນຄອບໃນຄົວ ແລ້ວກໍຄືຜ່ານມານະ ກໍສົມມຸດວ່າຄືນ້ອງໄດ້ເຮືອນນີ້ ມີແຕ່ວ່າບໍ່ລືມບຸນຄຸນ ຜູ້ທີ່ເຄີຍຊ່ວຍເຫຼືອ ຫຼືວ່າຊັບພອດນ້ອງມາຕະຫຼອດຫັ້ນແຫຼະ ນັບຕັ້ງແຕ່ເລີ່ມເຮັດເຮືອນພຸ້ນແຫຼະ ນັບຕັ້ງແຕ່ເລີ່ມເຮັດເຮືອນຈົນຮອດມື້ນີ້ ບໍ່ໃຫ້ລືມບຸນຄຸນເພິ່ນ ຜູ້ໃດທີ່ວ່າເຄີຍຊ່ວຍເຫຼືອນ້ອງ ໂດຍສະເພາະກໍແມ່ນຜູ້ໃຫຍ່ໃຈບຸນນັ້ນແຫຼະ ທີ່ວ່າຊ່ວຍເຫຼືອ ແລ້ວກໍເຮັດເຮືອນໃຫ້ນ້ອງ ແລ້ວກໍທີມງານສາຍບຸນລາວໃຕ້ ຖ້າບໍ່ມີຜູ້ໃຫຍ່ ນ້ອງກໍຈະບໍ່ໄດ້ເຮືອນ ຫຼືວ່າຖ້າບໍ່ມີທີມງານ ນ້ອງກໍອາດຈະບໍ່ໄດ້ຄືກັນ ເພາະວ່າທາງທີມງານເຮົາກໍເປັນສະພານບຸນ ຫຼືວ່າຖ່າຍໃຫ້ຜູ້ໃຫຍ່ຜູ້ໃຈບຸນເພິ່ນໄດ້ເຫັນ ແລ້ວກໍໄດ້ຊ່ວຍເຫຼືອທາງນ້ອງກະເດີຍເນາະພີ່ນ້ອງ ບໍ່ວ່າຈະເປັນເຮືອນ ຫ້ອງນ້ຳ ແລ້ວກໍຊີວິດການເປັນຢູ່ ເຖິງມັນອາດຊິບໍ່ຫຼວງຫຼາຍເນາະ ກໍຄືແຕ່ລະມື້ນີ້ທາງບ່າວຝົນກະ ທາງອ້າຍເພິ່ນກະໄດ້ມອບໝາຍໃຫ້ບ່າວຝົນມາເປັນສະພານບຸນ ກໍຄືມາມອບເງິນຂຶ້ນເຮືອນ ຂຶ້ນບ້ານໃໝ່ ນ້ອງກະເດີຍ ມີແຕ່ວ່ານ້ອງກະເດີຍເກັບໄວ້ໃນໃຈຫັ້ນແຫຼະ ບໍ່ໃຫ້ລືມບຸນຄຸນເພິ່ນ ເພາະບ່າວຝົນກະຊິກັບ ບໍ່ເຈັບ ມາມອບເຂົ້າລຽບຮ້ອຍແລ້ວກໍຍັງຫຼາຍອີກຕິເຂົ້າ. ໂດຍ. ຊິແມ່ນຮັບແຂກແຕ່ເຊົ້າພຸ້ນບໍ່ຈັກ ນ້ອງກະເດີຍ. ໄປຫຼິ້ນໃສມື້ຄືນນີ້ ໄປເຂົ້າດາວຢູ່ໃສ? ບໍ່ໄດ້ໄປບໍ່? ຮະ? ເປັນຫຍັງຄືບໍ່ໄປ? ບ້ານບໍ່ຄ່ອຍດີຄືກັນ. ແບບຖ້າໄດ້ໄປກໍໄດ້ໄປແບບຮັບແຂກແລ້ວ ແລ້ວຈຶ່ງໄປ. ມີແຕ່ຖ້າຈັກໜ້ອຍອ້າຍໜຸ່ງກັບອ້າຍຕູນມາມອບບໍ່ນີ້ແຫຼະ ຫຼືວ່າມອບແລ້ວຫຼືບໍ່ເພື່ອນ? ຍັງ. ຖ້າເພິ່ນມາມອບເນາະ ຖືອ້າຍທັນຈັກໜ້ອຍກໍຊິໄດ້ຂຶ້ນມາອີກກັບບ່າວຕູນ ກໍໄດ້ແຊັດຫາເພິ່ນຢູ່ຕອນນີ້ ແຊັດເມື່ອກີ້ນີ້. ໄປຊ່ອຍໃນບ້ານ. ມີຫຍັງຂາດເຫຼືອບໍ່ ທີ່ວ່າມັນບໍ່ພຽງບໍ່ພໍນະ? ບໍ່ມີບໍ່? ໂດຍ. ເງິນຍັງເຫຼືອບໍ່? ເງິນທີ່ວ່າໄປຊື້ເຄື່ອງຊື້ຂອງ ຂອງກິນຂອງຢາກ. ຍັງເຫຼືອປະມານ 5-6 ແສນ. 5-6 ແສນ. ຖ້າຕົວໃດບໍ່ພໍກໍໄປຊື້. ໂດຍ. ຫຼືວ່າບໍ່ພໍອີກກໍ ໂອເຄເນາະ ພີ່ນ້ອງ ມີແຕ່ວ່າທາງບ່າວຝົນກໍຊິໃຫ້ທາງນ້ອງກະເດີຍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ຫຼືວ່າຜູ້ໃຫຍ່ຫັ້ນແຫຼະ ຫຼັກໆກໍແມ່ນຜູ້ໃຫຍ່ ແລ້ວກໍທີມງານສາຍບຸນທີ່ວ່າມາສ້າງເຮືອນ ຫຼືວ່າຜູ້ໃຫຍ່ທີ່ວ່າຊັບພອດນ້ອງ ຫຼືວ່າຝາກເງິນໂອນເງິນມາໃຫ້ນ້ອງເຮັດເຮືອນ ມີແຕ່ຂອບອົກຂອບໃຈເພິ່ນ. ໂດຍ ກ່ອນອື່ນໝົດເນາະ ກໍຂໍຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ທີ່ຊັບພອດນັ້ນ ທາງຜູ້ໃຫຍ່ໃຈບຸນ ເຊັ່ນ ທາງແມ່ຮັກ ແລ້ວກະພໍ່ ແລ້ວກະອ້າຍຄອນ ອ້າຍຄິມ ອ້າຍເອ ແລ້ວກະຫຼາຍໆຄົນເນາະ ບາງ ໂດຍ ອັນນີ້ກະນ້ອງບໍ່ຈື່ ບາງຄົນກະບໍ່ສະດວກອອກນາມ. ອ້າຍຄອນເນຍ ອ້າຍຄອນ ອ້າຍພອນ ແລ້ວກະອ້າຍຊາຍ ອ້າຍສົມຊາຍ ແລ້ວກະມີຫຼາຍຄົນທີ່ນ້ອງບໍ່ຈື່ ຈັ່ງໃດກໍຂໍໂທດຂໍອະໄພເດີ ຈັ່ງໃດກໍຂໍໃຫ້ FC ທຸກທ່ານ ທາງຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ປັງໆຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ຄອບຄົວຄອບຄົວເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຍ່າງແຂງແຮງກໍຂໍໃຫ້ໄດ້ເງິນລ້ານ ຍ່າງເລາະບ້ານກໍຂໍໃຫ້ເປັນມະຫາເສດຖີເດີ ຫຼືວ່າເຮັດທຸລະກິດອັນໃດກໍຂໍໃຫ້ລາບລື່ນ ສາທຸ. ຫຼາຍເກັ່ງ ຄືນ້ອງບອງແຫຼະ ບັດຂຶ້ນເຮືອນເກັ່ງແບບ ພຸ້ນນະ ຍັງ ຍັງ. ໂດຍ ກໍຂອບຄຸນທາງທີມງານລາວໃຕ້ ທັງນ້າບ່າວຕຽງ ແລ້ວກະນ້າບ່າວອານຸງ ນ້າບ່າວອາຕູນ ນ້າບ່າວຝົນ ນ້າບ່າວເມກ ນ້າບ່າວເຈັບ ນ້າບ່າວໂກ ນ້າບ່າວພູວົງ ແລ້ວກະຊ່າງແດງ ບ່າວຊາຍ ບ່າວມິກ ນ້າບ່າວຊາຍ ແລ້ວກະນ້າບ່າວມິກ ກະນ້າບ່າວ ທາງທີມງານລາວໃຕ້ໝົດທຸກຄົນ ໂດຍ ໂດຍ ທີ່ເຂົ້າມາສຳພາດ ແລະ ເຮັດໃຫ້ມີຄົນມາຮູ້ຈັກນ້ອງ ຖ້າບໍ່ມີຄຸນນ້າບ່າວກໍຄົງບໍ່ມີນ້ອງ ກໍຊິບໍ່ລືມຄຸນ ຈັ່ງໃດກໍຂໍໃຫ້ທີມງານລາວໃຕ້ທຸກຄົນຈົ່ງມີສຸຂະພາບຮ່າງກາຍແຂງແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແຂງແຮງກໍຂໍໃຫ້ໄດ້ເງິນລ້ານ ຍ່າງເລາະບ້ານກໍຂໍໃຫ້ເປັນມະຫາເສດຖີ ຫຼືວ່າເຮັດທຸລະກິດອັນໃດກໍຂໍໃຫ້ລາບລື່ນເດີ ສາທຸ. ໂດຍ ໂອເຄ ກໍຝາກຮັກສາເຮືອນຊານເພິ່ນ ເຮືອນນ້ອງຫັ້ນ ບໍ່ແມ່ນເຮືອນເພິ່ນ ໝັ່ນຮັກສາ ຄັນເຮົາບໍ່ຮັກສາມັນກໍຊິເກົ່າໄວ ບໍ່ຕ່າງຫຍັງຈາກຄົນເຮົາຊັ້ນຊະເນາະ ບໍ່ເຈັບເນາະ. ແນວໃດ ເອົາອະທິບາຍເບິ່ງແດ່ນະ ຄົນເຮົານີ້ ແບບຮັກສາເຮືອນຮັກສາຊານຫັ້ນນະເນາະ ຕາມເນາະ ບາງຄົນຄິດວ່າຄັນເຮົາບໍ່ຮັກສາມັນກໍຊິເກົ່າໄວ ມັນຊິຜຸ ມັນຊິພັງຫັ້ນນະ. ສົມມຸດວ່າເຫັນປວກມາກັດ ບໍ່ປັດບໍ່ອອກ ມັນກະ ມັນເຈາະ ມັນກິນຢູ່ຫັ້ນແຫຼະ ມັນກະເກົ່າ. ເຮັດຈັ່ງໃດກໍໄດ້ ຢູ່ໄດ້ດົນທີ່ສຸດ ຫ້າມໝາກ ຫ້າມງັດ ຖ້າຢາກຕໍ່ເຕີມໃຫ້ມັນໃຫຍ່ ຍົກໄດ້ ແຕ່ໄປໝາກບໍ່ໄດ້ ແຕ່ວ່າຮັກສາ ຮັກສາຊິໄດ້ສ່ຳນີ້ບໍ່ແມ່ນເລື່ອງງ່າຍເລີຍ ແລ້ວກໍບໍ່ແມ່ນໄດ້ເບິດທຸກຄົນ ຫຼາຍຄົນ ບາງຄົນກໍໄດ້ ບາງຄົນກໍບໍ່ໄດ້. ແລ້ວກໍຫຼັກໆເນາະ ເຮືອນທີ່ວ່າຜູ້ໃຫຍ່ເພິ່ນເຮັດນີ້ ຈຸດປະສົງຫຼັກໆກໍແມ່ນເຮັດໃຫ້ນ້ອງກະເດີຍ ຫຼືວ່າເປັນເຮືອນຂອງນ້ອງກະເດີຍວ່າຊັ້ນຊະ ເຮືອນຫຼັງນີ້ເນາະ. ກໍນຳກັນກັບພໍ່ແມ່ ນັ້ນແຫຼະ ແຕ່ວ່າ ຫຼັກໆຂອງຜູ້ໃຫຍ່ເພິ່ນກໍຊ່ອຍນ້ອງເພິ່ນ. ຊ່ອຍນ້ອງ ສູ້ໆເດີ ແຕ່ນີ້ຕໍ່ໄປມີແຕ່ວ່າ ຫາເງິນຫາຄຳ ຫາເງິນຫາຄຳ ບໍ່ຕ້ອງຄິດຫຍັງຫຼາຍ ຫາເງິນດຽວນີ້ກໍກິນ ໃຊ້ຊື້ກິນຫັ້ນແຫຼະ ເຮືອນກໍໄດ້ແຫຼະ. ມີແຕ່ເຮັດແນວໃດກໍໄດ້ ໄດ້ຫຼາຍກວ່າເກົ່າ ເຮັດເອົາ. ໂດຍ ໄດ້ຫຍັງກໍເຮັດເອົາເອງ ໃຜເອົາໃຫ້. ສະບາຍເດ້ ແຕ່ສະບາຍໜ້ອຍໜຶ່ງ ຊິວ່າສະບາຍເບິດບໍ່ກໍບໍ່. ໂດຍ ເຮົາໄດ້ເຮືອນແລ້ວກໍມີແຕ່ຫາເງິນ. ເຮົາບໍ່ໄດ້ມາຫາເງິນເຮັດເຮືອນເດ້ ເຮົາຫາເງິນໃຊ້ກິນຢູ່ຫັ້ນແຫຼະ ແນວໃດທີ່ມັນເປັນປະໂຫຍດຫັ້ນແຫຼະ. ຫຼັກສຳຄັນຄືຮ່າງກາຍຂອງເຮົາເອງຫັ້ນແຫຼະ ເຮັດໜັກຫຼາຍມັນກໍບໍ່ດີ ຄັນບໍ່ເຮັດກໍບໍ່ດີ ຕ້ອງເຮັດໄປ ແບບນີ້ເຮົາຕ້ອງສູ້ຢູ່ແລ້ວນະ. ໄປ ໄປເຮັດບໍ່ຝົນເຮົາ. ໂດຍ ໂອເຄ ຂອບໃຈເນາະ. ໂດຍ ໄປຫຼາຍໆເດີ ໂດຍ ສຳລັບອາຫານ ແລ້ວກະການຕ້ອນຮັບເປັນຢ່າງດີ. ໂດຍ ຂອບໃຈ ຂອບໃຈ ອ້າຍຊິກັບກ່ອນ. ໂດຍ. ໂອເຄ ພໍ່ແມ່ພີ່ນ້ອງ ບ່າວຝົນກໍຊິມາຈົບຄລິບຢູ່ໃນລົດ ເພາະວ່າຢູ່ນອກເພິ່ນເປີດເພງສຽງດັງຫັ້ນນະ ບ່າວຝົນກໍເລີຍມາຈົບຄລິບໃນລົດເນາະ. ເອົ້າ ໂອເຄ ພໍ່ແມ່ພີ່ນ້ອງ ບ່າວຝົນກໍບໍ່ມີຫຍັງຫຼາຍເນາະ ປີໃໝ່ນີ້ກໍບ່າວຝົນກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ມີແຕ່ສິ່ງດີໆໃໝ່ໆເຂົ້າມາໃນຊີວິດ ໃນປີ 2026 ນີ້ເນາະ ບໍ່ໃຫ້ເຈັບບໍ່ໃຫ້ໄຂ້ອີກຕໍ່ໄປເນາະພີ່ນ້ອງ. ຕົວໃດມັນບໍ່ດີ ແຕ່ຄວາມເຈັບຄວາມໄຂ້ກໍຢູ່ນຳປີເກົ່າຫັ້ນແຫຼະພີ່ນ້ອງ. ປີໃໝ່ ມີແຕ່ສິ່ງໃໝ່ໆເຂົ້າມາໃນຊີວິດ. ແມ່ນ ປີໃໝ່ ແລ້ວກໍມີແຕ່ສິ່ງໃໝ່ໆເຂົ້າມາໃນຊີວິດ ຈະເລີນ ຈະເລີນ ສິ່ງທີ່ບໍ່ດີບໍ່ແມ່ນ ຈະເລີນ ຈະເລີນເນາະ ເບິດທຸກຄົນ. ເອົ້າ ໂອເຄ ບ່າວຝົນກໍຊິຂໍຈົບຄລິບເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນ ແລ້ວກໍບ່າວເຈັບກໍຊິໄດ້ຂໍໂຕກັບກ່ອນເນາະ. ບາຍບາຍ.